ຂະນະກຳລັງຖ່າຍຄລິບ ກຳລັງບິນໂດຣນ ພໍດີລົດຕຳກັນ ລົດຈັກກັບລົດດີໂບໂລ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນທ່ຽງ. ມື້ນີ້ບໍ່ຮຽງບໍ່ໄດ້ໄປທາງໃດ ພໍດີເຂົາເຈົ້າ ຖ້າເບິ່ງເຂົາເຈົ້າຂົນເສົາໄຟຟ້າກະແສລົມຫັ້ນນະ ພະລັງງານໄຟຟ້າກະແສລົມ ແຕ່ບໍ່ແມ່ນເສົານະ ມັນເປັນໃບພັດ. ເຫັນເຂົາເຈົ້າຖ່າຍລົງບ້ານດົງແຕ່ມື້ວານນີ້ນະ ຄືນນີ້ໜ້າຈະນອນຢູ່ບ້ານດົງ ແລ້ວກະເຊົ້າມາເຂົາເຈົ້າກໍເຄື່ອນຍ້າຍ ແກ່ຂຶ້ນໄປພຸ້ນແຫຼະ ຈາກດົງນາຊານໄປຫາຈຸດທີ່ເຂົາເຈົ້າເຮັດນັ້ນ 27 ກິໂລ. ແຕ່ວ່າເຮົາຊິຖ້າລັດຢູ່ບ້ານ ບໍ່ໄດ້ໄປທາງໃດນະ ເພາະວ່າຊິເບິ່ງເລີຍບໍ່ເຄີຍເຫັນ. ບາງຄົນກໍວ່າ 80 ແມັດ ບາງຄົນກໍວ່າ 90 ແມັດ ແຕ່ເຮົາຖ້າເບິ່ງກ່ອນ ຈັກໜ້ອຍກໍມາຮອດແລ້ວ. ຕອນນີ້ກໍໃກ້ຊິຮອດບ້ານແລ້ວ ດຽວບໍ່ຮຽງຈະເກັບພາບຖ່າຍໃຫ້ເບິ່ງ. ຂະນະນີ້ມີລົດຄັນໜຶ່ງແລ້ວໄປທາງໜ້ານີ້ ລົດກຳລັງແລ່ນນີ້ ຄືຮັບແກ່ ຮັບດຶງ ຮັບລາກລົດທີ່ແກ່ໜັກໄປນຳຫຼັງ. ຕອນນີ້ເຫັນລົດຄັນແລກແລ້ວ ເພາະວ່າລົດທັງໝົດມີສາມຄັນ ແຕ່ວ່າລົດຄັນແລກນີ້ຄືລົດທີ່ນຳໜ້າໄປກ່ອນ. ໃບພັດນີ້ຄວາມຍາວຢູ່ທີ່ 90 ແມັດ ນ້ຳໜັກແມ່ນບໍ່ຮູ້ ແລະ ໃຜຮູ້ກໍສາມາດຄອມເມັນບອກບໍ່ຮຽງເປັນຄວາມຮູ້ໃຫ້ໄດ້ເດີ. ລົດຄືເຄື່ອນທີ່ແບບຊ້າໆ ຊ້າໆເລີຍ ເພາະວ່າມັນທາງບ້ານເຮົາມັນທາງຂຶ້ນພູລົງຄອຍແບບຊີ້ນະ ແລ້ວກໍທາງຄົດໂຄ້ງ ກໍເລີຍຕ້ອງຊ້າ. ໃຊ້ເວລາເຄື່ອນຍ້າຍຈາກບ້ານດົງ 42 ກິໂລ ຮອດບ້ານເຮົານີ້ແມ່ນໃຊ້ເວລາຫຼາຍຊົ່ວໂມງເຕີບ ເພາະວ່າມື້ເຊົ້ານີ້ອອກມາແຕ່ເຊົ້າຈົນຕອນນີ້ຫາກໍຮອດບ້ານເວລາ 3 ໂມງກວ່າໆ. ຄວາມໃຫຍ່ສຸດຍອດເລີຍ ຄວາມໃຫຍ່ ໃຫຍ່ແລ້ວກໍຍາວ. ຫາກະເຫັນຄັ້ງແລກເລີຍ. ປົກກະຕິກໍເຄີຍເຫັນແຕ່ຊ່ອງອື່ນເຂົາເຈົ້າຖ່າຍໃຫ້ເບິ່ງ ຖ່າຍລົງໂຊຊຽວ ແຕ່ວ່າມື້ນີ້ເຮົາມາເຫັນຕົວຈິງ. ແຕ່ວ່າດີທີ່ສຸດບ່ອນວ່າບໍ່ໄດ້ເຂົ້າບ້ານຫັ້ນນະ ເຂົາເຈົ້າເຮັດທາງແບບເວັ້ນບ້ານຫັ້ນນະ. ຄັນວ່າເຂົ້າບ້ານນີ້ໜ້າຈະຕຳເຮືອນແນ່ນອນ ເພາະມັນຍາວເກີນໄປ. ແລ້ວກໍລົດນຳຫຼັງນີ້ ລົດນຳຫຼັງກໍຫຼາຍຄັນ ເປັນລົດພວກຈະລາຈອນຫວຽດ ຈະລາຈອນລາວ. ປ້າ ຄວາມຍາວພີ່ນ້ອງເອີຍ ຍາວແບບສຸດສາຍຕາເລີຍນະ ບໍ່ເຄີຍເຫັນອີ່ຫຼີອີ່ຫຼໍ ໃຫຍ່ຍາວ. ແລ້ວກໍເວລາລົງຄ້ອຍນີ້ແມ່ນສຸດຍອດເລີຍ ຄວາມຊ້ານີ້ ຊ້າ ຊ້າແບບຊ້າໆເລີຍນະ. ປັດຈຸບັນນີ້ໃຜຢາກເຂົ້າມາບ້ານ ແລະ ໃຜຢາກເຂົ້າເມືອງ ໄປໃສມາໃສກໍຄວນລະມັດລະວັງ ກໍຄືລົດຂົນສົ່ງ ລົດບັນທຸກໜັກນີ້ແມ່ນຫຼາຍ. ໜຶ່ງລະແມ່ນລົດຂົນເສົາ ສອງລະແມ່ນລົດຂົນມໍເຕີ ສາມລະແມ່ນລົດຂົນໃບພັດຄືຈັ່ງຊີ້ ສີ່ລະກໍລົດຂົນແຮ່ຊາຍຕ່າງໆ. ໂອ້ ແບບລົດໂຄດຫຼາຍເລີຍ. ມີແຕ່ລົດຂົນໜັກໆທັງນັ້ນ ທາງກໍເປ່ເພໄປຫຼາຍ ແລ້ວກໍທາງຄົດໂຄ້ງ ອຸບັດຕິເຫດເກີດຂຶ້ນເກືອບທຸກມື້. ດຽວຈະເກັບພາບ ຖ່າຍພາບມຸມສູງໃຫ້ເບິ່ງບັດນີ້ ໄປເບິ່ງນຳກັນເລີຍ. ຕອນນີ້ຄືບໍ່ຮຽງເກັບພາບບັນຍາກາດຕອນທີ່ກ່ອນລົດມາຮອດບ້ານ ຈະເກັບພາບມຸມສູງໃຫ້ເບິ່ງກ່ອນ. ສຸດທ້າຍທ້າຍສຸດນີ້ ບ່າວຮຽງກະໄດ້ເຫັນ ດີໃຈພີ່ນ້ອງເອີຍ ຫາກະເຫັນຄັ້ງແລກເລີຍ ຍອມຮັບເລີຍວ່າໃຫຍ່ ແລ້ວກະຍາວ ແລ້ວກະເຄື່ອນໄຫວໂຄດຊ້າເລີຍ ໂຄດຊ້າເລີຍ. ລອງບວກລົບຄູນຫານເບິ່ງ ອອກຈາກບ້ານດົງແມ່ນປະມານ 6 ໂມງ 7 ໂມງເຊົ້າ ແລ້ວມາຮອດບ້ານເຮົາປະມານເກືອບ 4 ໂມງແລງ ໃຊ້ເວລາເກືອບມື້ ໄລຍະທາງ 42 ກິໂລ. ບາງຄົນເຂົາເຈົ້າກະຂີ່ຜ່ານບ້ານ ເພາະວ່າລົດແກ່ໜັກແມ່ນໄປອັນແຄມບ້ານ ມັນມີທາງເວັ້ນ. ມື້ນີ້ກະດີໃຈພີ່ນ້ອງ ໄດ້ເຫັນແບບວ່າຕາມຄວາມຕັ້ງໃຈຫັ້ນແຫຼະ ເພາະວ່າພັກຢູ່ບ້ານ ມື້ນີ້ກະເລີຍເກັບພາບໃຫ້ພີ່ນ້ອງໄດ້ເບິ່ງ. ປ້າ ຄົນເບິ່ງຫຼາຍອີ່ຫຼີ ພີ້ເຕັມເບິດ ຜູ້ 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 ຜູ້. ໂຕນີ້ຄັນທີສາມ ຄັນສຸດທ້າຍເລີຍ ເພາະວ່າທັງເບິດມີສາມຄັນ. ປ້າ ຍາວ 90 ແມັດພີ່ນ້ອງເອີຍ ຄວາມຍາວນະ 90 ແມັດ. ຄືນນີ້ເຂົາເຈົ້ານອນຢູ່ບ້ານດົງ ໃຊ້ເວລາເຄື່ອນແບບຊ້າໆອີ່ຫຼີລະນີ້. ຍາວ. ຂະນະທີ່ຫຼາຍຄົນກຳລັງເບິ່ງລົດຂົນໃບພັດກັງຫັນໄຟຟ້າກະແສລົມ ແລະ ມີຊາວບ້ານ ອັນ ຊາວຮຸ່ງກັບຊາວເຈິງ ຕຳກັບລົດດີບາໂລນະ ໃຄແຕ່ບໍ່ເປັນຫຍັງ. ພວກຂີ່ລົດຈັກແມ່ນຄົນໃນບ້ານ ອັນລົດດີບາໂລແມ່ນຄົນເມືອງພີນ. ຂະນະກຳລັງຖ່າຍຄລິບ ກຳລັງບິນໂດຣນ ພໍດີລົດຕຳກັນ ລົດຈັກກັບລົດດີບາໂລ. ປ້າ ຕົກໃຈເບິດພີ່ນ້ອງເອີຍ ເອົາໂດຣນລົງແທບບໍ່ທັນ ໃຄແຕ່ວ່າລາວຫຼີກ ຄັນບໍ່ຕຳເຕັມໆເລີຍ. ລົດຈັກມາຄັ້ງນີ້ ລົດຈັກເປັນຄົນຜິດເຕັມໆ. ມາແຕ່ພຸ້ນ ລົດໃຫຍ່ຖືກລົດຈັກຜິດເຕັມໆເລີຍ. ເກືອບຕຳເອົາອຸມະກອບ ໂອ້ ໜ້ອຍໜຶ່ງ ລົດຈັກຜິດ ແຕ່ກະແລ່ນໜີໄປເລີຍ ລົດຈັກນະ. ໂອເຄພີ່ນ້ອງເອີຍ ຕອນນີ້ກະຄືໄດ້ຖ່າຍລຽບຮ້ອຍ ໄດ້ເຫັນລຽບຮ້ອຍ ປະທັບໃຈພີ່ນ້ອງເອີຍ ດີໃຈ. ແຕ່ວ່າຂໍ້ເສຍກໍຄືເວລາເຮົາລົງບ້ານດົງ ລົງສະຫວັນ ຊິໄປໃສກໍແລ້ວແຕ່ນະ ອອກຈາກບ້ານແມ່ນແຕ່ລະມື້ຕິດ ລົດຕິດປານຫຍັງ ບາງມື້ກໍ 3-4 ຊົ່ວໂມງ ບາງມື້ກໍ 5-6 ຊົ່ວໂມງກວ່າຊິແລ້ວ ເພາະວ່າຄືແບບນີ້ແຫຼະ ເຂົາເຈົ້າແກ່ກໍໃຊ້ເວລາ. ຄັນເຮົາຊິໄປນີ້ ເຮົາຕ້ອງເດີນທາງແຕ່ເຊົ້ານະ ຄັນເຮົາຊິພໍ້ກໍຊິພໍ້ແຖວບ້ານດົງ ມັນຈຶ່ງຫວິດໄວ. ຄັນວ່າຊ່ວຍໆແມ່ນແລ້ວແຫຼະ ຄືມື້ນັ້ນໄປສົ່ງອັນລຸງ FC ເພິ່ນນັ້ນ ແລ້ວກໍ ໂອ້ ຕິດເປັນຊົ່ວໂມງ ຊົ່ວໂມງປາຍ ແຕ່ລະຄົນກໍພາກັນຢາກເຂົ້າຢາກນ້ຳ ແຕ່ວ່າມັນກໍຄືວ່າແຫຼະ ເຮົາກໍ ຂໍ້ດີກໍຄືເຮົາໄດ້ທາງນະ ເພິ່ນກໍເຮັດທາງໃຫ້ເຮົາດີໆ ໃຫ້ໄດ້ໄປ ແຕ່ວ່າມັນກໍລົດແກ່ໜັກ ມັນກໍເພໄວ ແລະຕອນນີ້ເຮືອນບ່າວຮຽງກະຫວຽດກໍຈະບໍ່ຢູ່ແລ້ວ ເພາະວ່າບໍ່ມີນ້ຳໃຊ້ນະ ນ້ຳມັນບໍ່ພໍໃຊ້ ນ້ຳຕົວນີ້ ອັນໂທຫາເຂົາເຈົ້າມາເຈາະກໍຫຼາຍມື້ແລ້ວ ມື້ນີ້ ມື້ອື່ນ ມື້ອື່ນ ມື້ຮື ເລື່ອນກັນຕະຫຼອດ ເຂົາເຈົ້າຢູ່ໄດ້ແຕ່ 12 ມື້ນະ ຢູ່ແຕ່ວັນທີ 18 ບໍ່ແມ່ນ ຢູ່ແຕ່ວັນທີ 8 ຈົນຮອດວັນທີ 18 19 ເຂົາເຈົ້າກໍອອກແລ້ວນະ. ເຮົາກະຈັກຊິວ່າຈັ່ງໃດເນາະ ມັນກະຊິວ່າຜິດນຳເຮົາກະບໍ່ແມ່ນ ເຮົາກະໂທເຂົາເຈົ້າຢູ່ ນັດເຂົາເຈົ້າຢູ່ ໃຫ້ເຂົາເຈົ້າມາເຈາະ ແຕ່ວ່າເຂົາເຈົ້າບໍ່ມາເຈາະໃຫ້ ກໍຄືເຂົາເຈົ້າກະເມືອລຽບຮ້ອຍ ຫວຽດເຂົາເຈົ້າໄປຢູ່ເຮືອນຫຼັງອື່ນ ວ່າຊິໄດ້ 3 ເດືອນ 20 ລ້ານ ສຸດທ້າຍກະບໍ່ໄດ້ ເຂົາເຈົ້າໃຫ້ແຕ່ລ້ານຫ້າ ແຕ່ວ່າເງິນລ້ານຫ້າເຂົາເຈົ້າຍັງບໍ່ຈ່າຍຕອນນີ້ ແລະຍັງບົງທີ່ບ່າວຮຽງກອງໄວ້ໜ້າບ້ານນີ້ ຫຼາຍໆກະສອບນະ ໄດ້ຂາຍລຽບຮ້ອຍແລ້ວ. ເດົາເບິ່ງວ່າໄດ້ເທົ່າໃດ ຢາງບົງນັ້ນໄດ້ຂາຍລຽບຮ້ອຍແລ້ວເດີພີ່ນ້ອງເອີຍ. ອັນຕອນແຫ້ງ ບໍ່ທັນແຫ້ງ ຕອນຍັງດິບຍັງເປັນຢູ່ກະ ຕົກຢູ່ 8 ໂຕນກວ່ານະ ແລະ ບັນແຮງກໍຍັງເຫຼືອແຕ່ 4 ໂຕນ 9 ແຕ່ຂາຍທັງໝົດແມ່ນ 26,719,000 ກີບ. ແລະກະຄ່າໃຊ້ຈ່າຍ ຄ່າລົດອ້າຍນີ້ ລົດອ້າຍຕົວລາວແລ່ນ ລາວແກ່ກໍໃຫ້ຖ້ຽວລະແສນ ກໍຄື 17 ຖ້ຽວ ລ້ານເຈັດ ແລະກະຈ້າງຄົນຂູດ ຈ້າງຄົນຕາກ ແບບຄົນຊ່ອຍນຳ ເບິດຄ່າໃຊ້ຈ່າຍຢູ່ 11 ລ້ານປາຍນະ ມັນຍັງເຫຼືອ 10 ລ້ານນິດໆ ແລະກະແບ່ງໃຫ້ເອື້ອຍກັບອ້າຍເຂີຍຄົນລະ 2 ລ້ານ ແລະກະແບ່ງໃຫ້ນ້ອງໄຜ່ແມ່ພິມຫັ້ນ ທີ່ມັນເພິ່ນມາຊ່ອຍກະ 2 ລ້ານ ແລະກະຫຼານຊາຍເປັນລູກຂອງອ້າຍທີ່ຂັບລົດນີ້ລ້ານຫ້າ ຍັງເຫຼືອນຳເຮົາ ທັງບໍ່ຮຽງນີ້ ທັງລົດຄົນຂຶ້ນຄົນລົງ ໄປຕັດຢູ່ປ່າ 7-8 ມື້ ເສຍເວລານັ້ນ ແລະກະນ້ອງດາ ນ້ອງຈຳປາ ລວມທັງໝົດນຳບໍ່ຮຽງຍັງເຫຼືອຢູ່ 8 ລ້ານ ທັງໝົດຄອບຄົວເລີຍນະ ວ່າຊິເອົາເງິນນີ້ຊື້ເຂົ້າ ໄດ້ຂາຍຮຽບຮ້ອຍແລ້ວ. ພີ່ນ້ອງເອີຍ ບໍ່ວ່າໄລຍະຫ່າງມັນກໍຍືດເຍື້ອຍາວນານເນາະ. ສຳລັບພີນີ້ກໍບໍ່ຮຽງຂໍຈົບໄວ້ພຽງສ່ຳນີ້ກ່ອນເດີ. ກ່ອນອື່ນກໍຂອບອົກຂອບໃຈ ກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຕິດຕາມແຕ່ຕົ້ນຈົນຕະຫຼອດມາ. ສຳລັບພີນີ້ໄປກ່ອນພີ່ນ້ອງເດີ ບາຍ.